ຊ່ວງນີ້ນີ້ຢາກວ່າເປັນຫຍຸ້ງໆ ບໍ່ຄ່ອຍຈະໂພສຂອກໂພສຄລິບ ບໍ່ຄ່ອຍຈະອັບອັນໃດລົງລະ. ດົນໆ ດົນເຕີບແລ້ວກໍທີ່ບໍ່ໄດ້ອັບອັນໃດລົງ ຕັ້ງແຕ່ມື້ມາແຕ່ຈີນພຸ້ນລະ ຈົນວ່າສອງສາມມື້ ມື້ນີ້ເປັນມື້ທີສາມລະ. ໂພດແຕ່ກ້າວຂາຂຶ້ນມາເຖິງເຮືອນກໍຕາປິ່ນຕາເປຍ ຫຍຸ້ງແທ້ວ່າຈັກໄປເຮັດອັນໃດຕໍ່ອັນໃດ. ແຕ່ວ່າອັນຫຼັກໆກໍຄືມ້ຽນຫ້ອງມ້ຽນຫ້ອງ ຈັດເຄື່ອງຕົວເອງ ແລ້ວກໍເຄື່ອງລູກ ເຄື່ອງນຸ່ງຂອງຖືອັນໃດກໍຍັງບໍ່ທັນຊັກແລ້ວ. ປານນີ້ກໍຂະໜາດວ່າມາຮອດສາມມື້ລະ ເພາະວ່າຢູ່ລາວນີ້ຝົນຕົກຊຸມື້ຊຸມື້ ຊິຊັກເຄື່ອງກໍຊັກບໍ່ໄດ້ ຊັກໄດ້ຢູ່ແຕ່ວ່າຕາກບໍ່ແຫ້ງ. ບັນຍາກາດຄືສວນທາງກັບຢູ່ຈີນ ຂະໜາດຢູ່ຈີນລະແດດແທ້ແດດວ່າ ຊັກເຄື່ອງ 2 ຊົ່ວໂມງລະແຫ້ງ ບັດມາພີ້ລະວ່າຕົກຊຸມື້ແທ້ວ່າຕົກແຮງອີກໃດ. ຊ່ວງນີ້ພັດຢູ່ເຮືອນມີຄົນມາຫຼິ້ນຫຼາຍເດ້ ເພາະວ່ານ້ອງສາວເຮົາກໍເກີດລູກນາງກຳ ກໍເລີຍວ່າມີຄົນມາຕີໄພ້. ມື້ວານນີ້ພັດບັງເອີນເປັນມື້ອອກກຳເດ້ ກໍເລີຍວ່າຊ່ອຍຂະເຈົ້າຕຽມຫັ້ນຕຽມນີ້. ວຽກຫຼັກໆມື້ວານທີ່ຊ່ອຍຂະເຈົ້າເຮັດກໍຈະຄືເຂົ້າຕົ້ມຕອງແຂມນີ້ລະ. ໃບຕອງແຂມນີ້ ຂ້ອຍຫາກໍເດັດມາຈາກໄຮ່ຂອງລາວ ກໍໄປໄຮ່ແລ້ວກໍເດັດມາພ້ອມ ໃບໃຫຍ່ແທ້ໃຫຍ່ວ່າ ຂຽວງາມ ໃບໃຫຍ່ໃບກວ້າງແທ້ວ່າ. ກ່ອນອື່ນເບິດຂ້ອຍກໍຈະເອົາຜ້າແພມາເຊັດທຳຄວາມສະອາດດີໆ ເພາະວ່າມັນຈະປຽກໆເປື້ອນໆໜ້ອຍໜຶ່ງຫັ້ນນະ. ຕອນທີ່ວ່າເຊັດໆນີ້ໃບມັນກໍບາດມືໄປແລ້ວບາດໜຶ່ງ ເພາະວ່າໃບມັນຄົມໆ ປານໃບມີດ ທັດກໍໃບມັນຫັ້ນນະ. ມີແຕ່ເຊັດໆແບບນີ້ແລ້ວກໍໄປຫໍ່ ແລ້ວກໍບໍ່ໄດ້ໄປຕົ້ມ ຫຼືວ່າໄປຕາກແດດອັນໃດໃຫ້ມັນອ່ອນເລີຍ. ເສຍທີແຕ່ໃບແຂມນີ້ມັນຢາກແຕກແລ້ວມັນຫຼານເຂົ້າກັນ ເພາະວ່າມັນແຫ້ວລະເດ້. ເພາະວ່າຕອນລາວເອົາມາໃໝ່ໆຫັ້ນລະບໍ່ມັດບໍ່ຫຼານມ້ຽນ ລະເບີຍປະມ້ຽນແບບນີ້ເລີຍ ມັນກໍເລີຍແຫ້ວເປັນແບບນີ້. ຕອກມັດນີ້ກໍດຳໆ ປານວ່າໄປເຄືອບຊັອກໂກແລັດມາ ເພາະວ່າເຂົາຍ່າງຢູ່ຄືຢູ່ຄາເດ້. ເຄື່ອງປຸງທີ່ໃສ່ເຂົ້າຕົ້ມນີ້ກໍບໍ່ມີຫຍັງຫຼາຍ ມີແຕ່ເກືອກັບນ້ຳຕານ ແລ້ວກໍຂູດໝາກພ້າວແກ່ຫັ້ນໃສ່. ຄັນວ່າໝາກພ້າວກະຈານນີ້ມັນຈະແຊບກວ່ານີ້ ອັນນີ້ມັນບໍ່ມີໝາກພ້າວກະຈານນະ ກໍເລີຍຂູດໃສ່ໝາກພ້າວແກ່ໜ່ວຍໜຶ່ງ. ບາດນັ້ນກໍຄົນໆທຸກຢ່າງໃຫ້ມັນເຂົ້າກັນ. ຄວາມແຊບຂອງເຂົ້າຕົ້ມແຂມນີ້ກໍຄືການມັດ ມັນບໍ່ໄດ້ຂຶ້ນກັບການວ່າປຸງອັນໃດດອກ ມັນຂຶ້ນກັບການມັດພຸ້ນລະ. ສຳຄັນກໍຄືເຮົາມັດແໜ້ນຫຼືບໍ່ມັດແໜ້ນ ຄັນເຮົາມັດແໜ້ນມັນເປັນແກ່ນໆ ຫັນໆ ມັນກໍຄືແຊບ. ອັນນີ້ຂ້ອຍໄດ້ຍິນຂະເຈົ້າວ່າມາຄືກັນ ແຕ່ວ່າມັນກໍຮັກແຊບແທ້ກໍລະ ຄັນມັນແກ່ນຫັ້ນລະ ຄັນມັນເປັນເລະໆ ມັນກໍບໍ່ແຊບ ເພາະວ່າມັນແຊ່ນ້ຳຫັ້ນນະ. ຕອນທີແລກຂ້ອຍກໍບໍ່ຮູ້ຫໍ່ບໍ່ຊ່າງຫໍ່ໄດ໋ ເຂົ້າຕົ້ມນີ້ນະ ພັດບວກກັບໃບແຂມມັນເປັນແຕກໆແຫ້ວໆຫັ້ນນະ ມັນກໍແຮ່ງຫໍ່ຍາກຂຶ້ນໄປອີກຄູນສອງ. ວ່າບໍ່ເຄີຍຫໍ່ກໍເຄີຍຫໍ່ເທື່ອໜຶ່ງ ແຕ່ວ່າດົນໆລະ 4-5 ປີຫຼັງພຸ້ນລະ ຫໍ່ກໍຫໍ່ບໍ່ງາມນະ. ຫາກໍຈະມາເຮັດເທື່ອທີສອງນີ້ລະ ແຕ່ວ່າເທື່ອທີສອງນີ້ບໍ່ຈື່ວິທີຫໍ່ໃຄ ແຕ່ວ່າມີແມ່ຕູ້ອັນນີ້ມາສອນວິທີຫໍ່ໃຫ້ ລະມາສອນໃຫ້ດົນໆ ກໍຈັ່ງຫໍ່ເປັນ. ລະວ່າຫຼານເຂົ້າຫຼາຍໆຮອບໂລດ ເວລາຕັກເຂົ້າໃສ່ກໍເທາະໆໃຫ້ມັນແໜ້ນໆແກ່ນໆ ມັດກໍມັດໃຫ້ມັນແກ່ນໆ ມັນຈັ່ງຫັນໆ. ນອກຈາກຈະຂູດໝາກພ້າວແກ່ໃສ່ແລ້ວ ກໍຍັງມີໝາກກ້ວຍອີກ ໝາກກ້ວຍກໍຢູ່ເຮືອນນີ້ແຫຼະ ໝາກກ້ວຍສຸກແທ້ສຸກວ່າ ຫວານໆ ເອົາໃສ່ນະ. ຕອນທີແລກຂ້ອຍກັບອາຂ້ອຍວ່າຈະບໍ່ພາກັນເຮັດລະ ລົມກັນໄປລົມກັນມາ ພັດວ່າພາກັນຫໍ່ຈົນວ່າເວລາຕົກມາຕອນສວຍລະ. ຕອນທີແລກຫັ້ນຄິດວ່າຈະບໍ່ທັນໃສ່ຜ້າຂວັນລະກໍ ເພາະວ່າມັນຄ່ຳລະເດ້ ໃຄແຕ່ວ່າໄປຕົ້ມລະຍັງໃຄທັນສຸກເສີຍ. ອັນຂວັນເຮືອນນີ້ນີ້ກໍເຮັດແຕ່ຕອນແລງ ທັດເຮືອນອື່ນເຂົາເຮັດແຕ່ຕອນສວຍ ຫຼືວ່າຕອນເຊົ້າ ແຕ່ວ່າເຮືອນນີ້ນະເຮັດແຕ່ຕອນແລງສ່ວນຫຼາຍນະ ເພາະວ່າຕອນສວຍຫັ້ນບໍ່ຄ່ອຍທັນເດ້. ທຳມະດາເຮັດຂວັນອອກກຳອ້າຍນ້ອຍຕ້ອງເຮັດຕອນເຊົ້າ ຫຼືວ່າຕອນສວຍແມ່ນບໍ່ ແຕ່ວ່າເຮືອນນີ້ນີ້ເຮັດຕອນແລງ ຄົນມາຮ່ວມຂວັນເຂົາກໍຈະວ່າລະ ແບບວ່າມັນແປກໆຫັ້ນນະ ເຮັດຕອນແລງ. ເບິ່ງຂ້ອຍຫໍ່ເຂົ້າຕົ້ມຕອງແຂມແມ່ ຫໍ່ໄປຫໍ່ມາມັນກໍຮັກງາມຢູ່ໃດ໋. ແມ່ຕູ້ນະວ່າມັດຕອກອັນດຽວກໍພໍແລ້ວ ມັນເປືອງມັດຫຼາຍອັນໃດກັນລະ. ປານນັ້ນບອກເຮົາມັດແໜ້ນໆ ມັນຈັ່ງແຊບວ່າຊັ້ນ ເຮົາບອກໃສ່ຕອກອັນດຽວໜຶ່ງ. ນອກຈາກຈະມີເຂົ້າຕົ້ມຕອງແຂມແລ້ວ ກໍຍັງມີອາຫານອື່ນໆ ອາຫານລາວຫັ້ນລະ. ເວລາເຮັດເຂົ້າເຮັດຂວັນມີງານ ຂະເຈົ້າມັກຈະເຮັດລາບເຮັດແກງເຮັດອັນໃດດອກບ້ານເຮົາຫັ້ນນະ. ແລ້ວກໍຍັງມີເຂົ້າປຸ້ນອີກກໍ ນ້ຳເຂົ້າປຸ້ນກໍຈະເປັນນ້ຳເຂົ້າປຸ້ນນ້ຳແດງນ້ຳຢາປານິນ. ຄົນເຮັດນ້ຳເຂົ້າປຸ້ນກໍເຮັດແຊບໆ ເສັ້ນເຂົ້າປຸ້ນກໍເປັນເສັ້ນເຂົ້າປຸ້ນແບບບ້ານເຮົາຫັ້ນນະ. ເຫຍື່ອເຂົ້າປຸ້ນກໍມີຄົບ ມີໝາກປີ ມີຜັກກະຫຼ່ຳ ແລ້ວກໍຫອມລາບ. ຢູ່ບ້ານເຮົາເວລາມີງານ ເຖິງວ່າຈະແຕ່ງກິນນ້ອຍ ແຕ່ງກິນນ້ອຍເມນູຫັ້ນນະ ແຕ່ວ່າມັນກໍຮັກແຊບ ມັນກໍຮັກມ່ວນໄປອີກແບບ. ອັນທີ່ຈິງມັນກໍບໍ່ໄດ້ນ້ອຍດອກ ແຕ່ງພໍກິນ ບໍ່ໃຫ້ແຕ່ງເຫຼືອໂພດຫັ້ນນະ. ແຕ່ວ່າຢູ່ຈີນນີ້ຂະເຈົ້າແຕ່ງແທ້ແຕ່ງວ່າ ຈົນວ່າຊາວເຍືອງ ເຫຼືອແທ້ເຫຼືອວ່າ. ຄືວ່າລະຢູ່ບ້ານເຂົາຫັ້ນ ເຂົາບໍ່ໄດ້ເນັ້ນໃຫ້ມັນພໍກິນ ເຂົາເນັ້ນໃຫ້ມັນເຫຼືອ. ເວລາຜ່ານໄປດົນເຕີບ ຈົນວ່າຄ່ຳລະ ໃນທີ່ສຸດເຂົ້າຕົ້ມຕອງແຂມມັນກໍສຸກ. ແຕ່ວ່າຕອງແຂມຫັ້ນມັນນ້ອຍໂພດ ແລ້ວກໍມັນແຕກຫຼາຍອີກ ຫໍ່ບໍ່ພໍ ກໍເລີຍວ່າໄດ້ຕອງກ້ວຍຫັ້ນນະມາຫໍ່ຕື່ມ. ແຕ່ວ່າບໍ່ເປັນຫຍັງ ເອົາຕອງກ້ວຍ ຫຼືວ່າຕອງຈິງມາຫໍ່ ມັນກໍຮັກແຊບຄືກັນ ແຊບໄປຄົນລະແບບ. ບາດມັນສຸກລະ ອາຂ້ອຍກໍຮີບມາຕັກມາທາເອົາອອກ. ໜ້າຕາຂອງມັນຕອນສຸກກໍຈະເປັນປະມານນີ້ເລີຍ ໜ້າຕາເປັນຕາກິນ ກໍລົດຊາດກໍພໍດີ ແບບວ່າບໍ່ຫວານເກີນໄປ ບໍ່ເຄັມເກີນໄປ ແລ້ວກໍບໍ່ຈາງເກີນໄປ. ຢູ່ພີ້ຫັ້ນຂ້ອຍເຮັດເຂົ້າຕົ້ມອັນນີ້ ຂ້ອຍມັກຂູດໝາກພ້າວໃສ່ ແຕ່ວ່າຂ້ອຍຢູ່ຈີນຂ້ອຍເຮັດ ຂ້ອຍບໍ່ໄດ້ໃສ່ ເພາະວ່າບໍ່ມີ ໄດ້ໃສ່ແຕ່ໝາກກ້ວຍລະ. ຂະໜາດໃສ່ແຕ່ໝາກກ້ວຍຊື່ໆ ຍັງຫາຍາກລະ ໝາກກ້ວຍນ້ຳຫັ້ນນະ. ເວລາຜ່ານໄປຮອດ 6 ໂມງຫາ 7 ໂມງແລງ ແລ້ວກໍເລີ່ມຫາພາເຂົ້າ ເລີ່ມເຮັດຂວັນລະບາດນັ້ນ. ຂວັນບໍ່ທັນເຮັດ ເບິ່ງຄົນນ້ອຍນີ້ແມ່ ດື້ແທ້ດື້ວ່າ ຢາກກິນໂຕໄກ່ອັນຢູ່ພາຂວັນເບິ່ງແມ່. ຈົກເຂົ້າໜຽວແລ້ວຍັງບໍ່ພໍ ໄປດຶງໄປຖົກເອົາໂຕໄກ່. ຂວັນມື້ນີ້ກໍຈະເປັນງານນ້ອຍໆ ງານອົບອຸ່ນ ຮຽກແຕ່ຄົນອ້ອມແອ້ມ ສ່ວນຫຼາຍຈະເປັນພີ່ນ້ອງຫຼາຍກ່ອນ ເທົ່າແຕ່ພີ່ນ້ອງກໍບາໄປແລ້ວເກືອບເຄິ່ງງານ. ພາສາພື້ນບ້ານຂະເຈົ້າເຮັດນ້ອຍໆ ເຮັດອ້ອມແອ້ມ ຮຽກແຕ່ສາມເຖົ້າສີ່ແກ່. ແຂກໃນງານນີ້ສ່ວນຫຼາຍກໍຈະເປັນເຖົ້າແກ່ນ້ອຍຜູ້ນ້ອຍເຕັມເຮືອນເລີຍ. ເຮັດຂວັນລຸ້ນນີ້ໝໍພອນບໍ່ທັນ ໂຕໄກ່ຫັ້ນຈີກມາກິນກ່ອນລະ. ຂີ້ດື້ກວ່າໝູ່ຈອມປ່ວນໃນງານກໍຄືຜູ້ເສື້ອແດງເສື້ອກ້າມຫັ້ນລະ. ຢູ່ບ້ານເຮົາເຮັດຂວັນຍັງມີການມັດແຂນ ແຕ່ວ່າຢູ່ຈີນນີ້ເຮັດຂວັນບໍ່ໄດ້ມີການມັດແຂນ ໄດ້ມີແຕ່ກິນເຂົ້າຊຸມແຊວແລ້ວກໍແຍກຍ້າຍ. ເຮົາເຮັດຂວັນແບບນີ້ ຄົນຈີນເຂົາເຈົ້າຮ້ອງວ່າຊວນຊຽນ ເພາະວ່າເຮົາເອົາຝ້າຍມັດແຂນມາມັດໃສ່ແຂນເດ້. ແຕ່ວ່າຄົນຈີນເຂົາເຮັດຂວັນເຂົາເຈົ້າຮ້ອງວ່າຈົວຊີ. ແລ້ວເຂົາກໍມັດຂອກມັດແຂນ ແຕ່ວ່າໂຟກັສນີ້ບໍ່ມັກໃຫ້ຄົນມາມັດແຂນ ບໍ່ມັກໃຫ້ຄົນເຂົ້າໃກ້. ລະຂ້ອຍນີ້ນະຄວາມວ່າຫຍຸ້ງ ເພາະວ່າໂຟກັສດື້ໄດ້ມົວໄດ້ວົນຢູ່ຫາ ຈົນວ່າບໍ່ທັນໄດ້ໄປມັດແຂນໃຫ້ແມ່ກັນ. ຂະໜາດແຂນອ້າຍນ້ອຍແທ້ໆ ກໍຍັງວ່າບໍ່ທັນໄດ້ໄປມັດຊ້ຳ. ຂະໜາດວ່າຈະກິນເຂົ້າແທ້ໆ ຍັງບໍ່ໄດ້ກິນຊ້ຳ ມານັ່ງຮອບຂວັນບາດໜຶ່ງ ແລ້ວກໍຮີບໄປປ້ອນເຂົ້າໂຟກັສ ປ້ອນເຂົ້າໂຟກັສກໍເປັນຊົ່ວໂມງກວ່າຈະປ້ອນເບິດຫັ້ນນະ. ໃຄແຕ່ວ່າຍັງມີເວລາໃຫ້ເຂົາມັດແຂນໃຫ້ຕົວເອງ. ມີຄົນມາມັດແຂນໃຫ້ແບບນີ້ລະຄິດຮອດແຕ່ຕອນຍັງນ້ອຍ ມັກແຮງຂະເຈົ້າມາມັດແຂນໃຫ້ນະ. ແລ້ວກໍມັກອີກໄດ໋ ເວລາທີ່ຢູ່ເຮືອນມີເຂົ້າມີຂວັນເຮັດຂວັນຫັ້ນນະ ຢາກໃຫ້ເຮືອນເຮັດຂວັນຕະຫຼອດ ຄິດມາແລ້ວກໍເປັນຕາຢາກຫົວຕອນນັ້ນ. ເຮັດເຂົ້າເຮັດຂວັນແລ້ວ ແລ້ວກໍມາຕຽມຫາເຂົ້າກິນເຂົ້າ. ບ້ານເຮົາກິນເຂົ້າກໍຈະຫາໃສ່ເຂົ້າແບບນີ້ເລີຍ ບໍ່ໄດ້ມີໂຕະຈີນໂຕະປິ່ນຄືຢູ່ຈີນເລີຍເດ້ບາດນີ້.